ໄກ່ມາໂຕໜຶ່ງ ຊິມາໂຊຝີມືເຮັດລາບໄກ່. ປີ້ງລວກໄກ່ດ້ວຍແປ້ງນົວ ຕາມດ້ວຍເກືອ ໃສ່ເຂົ້າກັນ ປີ້ງໄກ່ ຖ້າມັນສຸກກ່ອນ ຕົ້ມເຄື່ອງໃນ ເກືອລົງ ໃສ່ໄຂ່ ໃບຂີ້ເຫັດ ຕົ້ມສຸກແລ້ວກໍເອົາມາໃຫ້ມັນສະເດັດນ້ຳ. ຜັກຫອມ ສຸກແລ້ວໂຕນີ້. ຫຼັງຈາກທີ່ປີ້ງໄກ່ສຸກແລ້ວ ເຮົາກໍເອົາມາຊອຍເນາະ ມາໄຈ້ກະດູກອອກ ແລ້ວກໍຊອຍເປັນຕອນນ້ອຍໆ. ຫຼັງຈາກທີ່ວ່າເຮົາຊອຍແລ້ວເຄື່ອງໃນກັບຊີ້ນ ໜ້າຕາກໍຊິປະມານນີ້ເນາະ. ຈາກນັ້ນເຮົາກໍເອົານ້ຳຕົ້ມໃສ່ກັບນ້ຳປາເນາະ ໃສ່ ເພາະວ່ານາງຈະບໍ່ໃສ່ອັນປາແດກເນາະ ໃສ່ນ້ຳປາເອົາ ໃສ່ນ້ຳປາແທນເນາະ. ບີບໝາກນາວລົງປະມານປ່ຽງໜຶ່ງ ເຂົ້າຂົ້ວບ່ວງໜຶ່ງ ໝາກເຜັດຜົງ ຖ້າໃຜມີເນາະ ຄົນໃຫ້ມັນເຂົ້າກັນ. ເຄື່ອງປຸງຈະມີຫອມແດງ ຂ່າ ຫອມບົ່ວ ຫອມປ້ອມ ຫອມລາບ ແລ້ວກະຫອມແພວ. ເທໃສ່ເລີຍ. ເສີບໃສ່ຈານ.